ກໍດີ ເປັນທຳມະຊາດດີ ແລ້ວກະມ່ວນຊື່ນຫຼາຍ ມາກັບທີມງານ ມີໃບສາລະວັດ ກະບໍ່ໄດ້ມາຫຼາຍ ກະມາຈຳນວນໜ້ອຍແຫຼະ ຫາກກະມ່ວນຊື່ນຫຼາຍ ມີຄວາມມ່ວນຊື່ນ. ເຈົ້າເດ ມີຄວາມຮູ້ສຶກແນວໃດທີ່ໄດ້ມາສວນກາເຟປາກຊ່ອງ? ອໍ ຂ້າພະເຈົ້າເອງກໍມີຄວາມຮູ້ສຶກທີ່ວ່າມ່ວນຊື່ນ ແລ້ວກໍມີຄວາມພາກພູມໃຈທີ່ໄດ້ມາທ່ຽວສວນກາເຟປາກຊ່ອງ. ຂ້າພະເຈົ້າກໍມີຄວາມພູມໃຈຫຼາຍທີ່ໄດ້ມາມື້ນີ້ ກໍເປັນທຳມະຊາດດີ ກໍມ່ວນຊື່ນດີຢູ່ ບັນຍາກາດຍາມແລງກໍດີ. ເຈົ້າເອງກໍມັກຫຼາຍກັບບັນຍາກາດແບບນີ້ຍາມແລງເນາະ ມີຄວາມມ່ວນຊື່ນ ແລະກໍມີຄວາມ ຄວາມສຸກງ່າຍໆ ຊີວິດງ່າຍໆ ທີ່ໃຊ້ຊີວິດໃນການເດີນທາງ ມາພົບກັບບັນຍາກາດທີ່ດີໃນຍາມແລງເຮົາ ມີຄວາມສຸກຫຼາຍ ກໍແນະນຳທ່ານມາຫຼິ້ນມາຊົມກັນນຳກັນເດີ ທີ່ປາກຊ່ອງ ທີ່ກາເຟເສັ້ນຂອບຟ້າເຮົາເນາະ. ເອົາ ໝົດພຽງເທົ່ານີ້. ນີ້ແຫຼະຄືແສງສຸດທ້າຍທີ່ຂ້ານ້ອຍມັກຫຼາຍ. ມື້ນີ້ກໍມີພຽງເທົ່ານີ້ແຫຼະ. ເອົາ ຂ້ານ້ອຍຊິກັບແລ້ວ. ທຸກຄົນກໍເຮັດໄດ້ ເຂົ້າມາຊົມມາທ່ຽວໄດ້ເລີຍ. ມື້ນີ້ກະບໍ່ມີຫຍັງຫຼາຍ ກະຊິພາກັນເດີນທາງກັບບ້ານ ກັບກັນ. ບາຍບາຍ ແລ້ວພົບກັນໃໝ່ໃນທຣິບຕໍ່ໄປ. ບາຍບາຍ ເຈີກັນໂອກາດໜ້າ ພໍ້ກັນໃໝ່ໃນທຣິບຕໍ່ໄປ. ແລ້ວກະຢາກຝາກເລື່ອງໜຶ່ງ ຄືຂາດຄົນຊ້ອນທ້າຍ. ເຍ້.